ສະຫວັດດີຄັບທ່ານຜູ້ຊົມ ສະບາຍດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນເນາະ. ຄລິບນີ້ກໍມາພໍ້ກັບບ່າວພັນອີກຄືເກົ່າເນາະພີ່ນ້ອງ. ມື້ນີ້ກໍກຸງເທບກໍຄຶ້ມຟ້າຄຶ້ມຝົນເດີພີ່ນ້ອງ ຄືບໍ່ຕົກຈັກເທື່ອ ແຕ່ວ່າມື້ນີ້ໄດ້ຍິນເບິ່ງຂ່າວໃນເຟສບຸກ ຄືຈັ່ງວ່າຕົກຢູ່ຂອນແກ່ນແຮງອີ່ຫຼີພີ່ນ້ອງ. ຂອນແກ່ນ ໂຄລາດ ໂຄລາດກັບຂອນແກ່ນນີ້ແຫຼະ ປະມານນີ້ແຫຼະ ທີ່ບ່າວພັນມີເພື່ອນໃນເຟສເຂົາເຈົ້າລົງ. ພີ່ນ້ອງ ຈະມາເລົ່າວິນາທີໜີເອົາຊີວິດລອດຂອງບ່າວພັນເນາະ ວັນທີ 28 ຊ່ວງບ່າຍໆ ເກີດແຜ່ນດິນໄຫວໃຫຍ່. ທ່ານຜູ້ຊົມທຸກຄົນກໍຄືຊິຮູ້ແລ້ວແຫຼະເນາະພີ່ນ້ອງ. ບາງຄົນອາດຈະຢູ່ຕ່າງຈັງຫວັດ ອາດຈະບໍ່ຮູ້ເຖິງສະຖານະການເຫຼົ່ານັ້ນ ຫຼືວ່າບາງຄົນອາດຈະຢູ່ພື້ນ ຢູ່ໝ່ອງທີ່ມັນບໍ່ສ່ຽງອັນຕະລາຍ. ແຕ່ບ່າວພັນນີ້ນອນຢູ່ເທິງຕຶກ ຈັ່ງວ່າຊິມາເລົ່າສູ່ຟັງພີ່ນ້ອງ. ນອນຢູ່ເທິງຕຶກ ບ່າວພັນນະ ຊ່ວງພັກທ່ຽງເນາະ ກໍຂຶ້ນມາ ຈະກິນເຂົ້າ ຈະອາບນ້ຳອີ່ຫຍັງປະມານນີ້ແຫຼະ ມາພັກຜ່ອນ ວ່າຈະນອນພັກຜ່ອນອີ່ຫຍັງປະມານນີ້. ກຳລັງຖອດເສື້ອຜ້າ ຖອດກາງເກງ ກໍໃສ່ແຕ່ບັອກເຊີໂຕດຽວພີ່ນ້ອງ. ກຳລັງຖິ້ມໂຕນອນລົງຕຽງນອນ ຕຽງນອນຂະເຍົາພີ່ນ້ອງ. ເຫດການຄັ້ງແລກໃນຊີວິດທີ່ແຜ່ນດິນໄຫວ ທີ່ສຳຜັດໄດ້. ຄິດວ່າຕຽງຂະເຍົາກໍບໍ່ເປັນຫຍັງ ບໍ່ເປັນຫຍັງ. ຄິດວ່າແຟນນະ ເຂົາເຈົ້າຂະຫຍັບຕຽງອອກຈາກຜະໜັງຫ້ອງອີ່ຫຍັງປະມານນັ້ນ. ຄິດວ່າມັນຂະເຍົາກໍເສີຍໆ. ມາບາດນີ້ ຄືຄົນນະຂະເຍົາໂຕເຮົາຢູ່ຈັ່ງຊີ້ພີ່ນ້ອງ. ນອນລົງແປັບດຽວ ຄືຄົນຂະເຍົາໂຕ. ບັດນີ້ຮູ້ສຶກໄດ້ອີກທີ ສຽງອັນນັ້ນ ລາວຕາກຜ້າມັນຊິລົ້ມພີ່ນ້ອງ ຄວາມມັນສະເທືອນ. ນີ້ເຫັນບໍ່ ລາວຕາກຜ້າບ່າວພັນ ມັນສັ່ນ ລາວຕາກຜ້າມັນໂຍກ ຄືມັນຊິລົ້ມນີ້ພີ່ນ້ອງ. ມັນແຮງອີ່ຫຼີເດ້ ມັນແຮງແບບ ຄິດເບິ່ງຕຶກບ່າວພັນຢູ່ນີ້ ປະມານແປດເກົ້າຊັ້ນພີ່ນ້ອງ. ມີຈັກວ່າຈັກຫ້ອງ ໜ້າຈະຫຼາຍສິບຫ້ອງຢູ່. ກໍຄືຄິດເບິ່ງມັນຂະເຍົາໄດ້ຂະໜາດນັ້ນນະພີ່ນ້ອງ. ບັດນີ້ເຮົາກໍບໍ່ເຄີຍເຈີເຫດການດັ່ງນີ້ເນາະພີ່ນ້ອງ. ບັດນີ້ປະຕູຢູ່ຫຼັງບ້ານ ປະຕູຢູ່ທາງຫຼັງບ້ານ ເມື່ອມັນຂະເຍົາແຮງ ປະຕູມັນຕີເຂົ້າມາເອງອະພີ່ນ້ອງ. ຕຳ ຕຳ ຫຼາຍໆຫ້ອງກໍເປັນຄືຫ້ອງບ່າວພັນເບິດ. ຄົນກໍຮ້ອງກີດກາດ ກີດກາດກັນພີ່ນ້ອງ ແລ່ນໜີຕາຍອອກຈາກຫ້ອງ ແລ່ນລົງໄປຂ້າງລ່າງ. ບັດນີ້ບ່າວພັນກໍໃສ່ແຕ່ບັອກເຊີໂຕດຽວ ດຶງກາງເກງມາໄດ້ ກາງເກງດີໄຄແນ່ ແຕ່ວ່າກາງເກງຖອດບໍ່ທັນໄດ້ເອົາໄປເກັບໄວ້ໄກພີ່ນ້ອງ ຖອດໄວ້ໃກ້ໆ. ເຮົາຍັງບໍ່ທັນໄດ້ອາບນ້ຳ ມາໃສ່ກາງເກງ ກາງເກງກໍກາງເກງຂາສັ້ນ ຄືຈັ່ງວ່າມັນໃສ່ຍາກຍາກພີ່ນ້ອງ. ວິນາທີນັ້ນ ຄິດເບິ່ງກາງເກງຂາສັ້ນຍັງໃສ່ຍາກ ຄິດເບິ່ງເທົ່ານັ້ນ ວິນາທີນັ້ນ. ໃສ່ກາງເກງແລ້ວກໍແລ່ນຫາສິ່ງຂອງທີ່ມັນມີຄ່າ ບັດນີ້ເປັນໂທລະສັບມືຖື ກະເປົາຕົງກະເປົາຕັງ ອີ່ຫຍັງພວກນີ້. ຈຳໄວ້ເດີພີ່ນ້ອງ ຂອງມີຄ່າພະຍາຍາມເກັບໃຫ້ມັນລຽບຮ້ອຍ ໃຫ້ມັນເປັນທີ່ເປັນທາງ. ຍາມເກີດເຫດ ເຮົາຈັ່ງຈະຫຍິບໄດ້ງ່າຍ ຢ່າຊິໄປເກັບໄວ້ຄົນລະໝ່ອງຄົນລະບ່ອນ. ເວລາມັນເກີດເຫດສຸກເສີນຄືຈັ່ງຊີ້ ມັນຈະເອົາໄປນຳບໍ່ໄດ້. ເຮົາເກັບໄວ້ໝ່ອງດຽວກັນເບິດ ສິ່ງຂອງທີ່ມັນມີຄ່າ. ຫັ້ນແຫຼະພີ່ນ້ອງ ປະສົບການຈາກບ່າວພັນ. ບ່າວພັນນີ້ແລ່ນຫານັ້ນຫານີ້ ຊົ່ວຈະອອກຈາກຫ້ອງໄດ້ພີ່ນ້ອງເອີຍ. ກະຖືວ່າເປັນປະສົບການຄັ້ງແລກຂອງຊີວິດຂອງບ່າວພັນເລີຍກໍເປັນໄດ້ ໃນເຫດການຄັ້ງນີ້ ເພາະວ່າເຮົາຢູ່ເທິງຕຶກນະພີ່ນ້ອງ ເຮົາຢູ່ເທິງຕຶກ. ແຕ່ວ່າໂຊກດີທີ່ບ່າວພັນນີ້ກໍຄື ຕຶກມັນມີແປດເກົ້າຊັ້ນ ກໍຄືບ່າວພັນນີ້ຢູ່ຊັ້ນ 3 ເລືອກຢູ່ຊັ້ນ 3. ເພາະວ່າຫຍັງ? ເພາະວ່າຄິດວ່າ ຖ້າເກີດມື້ໜຶ່ງວັນໜຶ່ງ ຄັນລິບມັນເສຍອີ່ຫຍັງປະມານນີ້ ເຮົາຂີ້ຄ້ານຍ່າງຂຶ້ນບັນໄດອີ່ຫຍັງປະມານ ກໍໄດ້ເລືອກໃຫ້ຢູ່ຊັ້ນ 3 ອີ່ຫຍັງປະມານນີ້. ກໍນັ້ນແຫຼະ ມັນກໍເລີຍເຮັດໃຫ້ເຮົາລົງໄປຮອດພື້ນ ຮອດຂ້າງລ່າງກ່ອນເຂົາເຈົ້າ ຜູ້ທີ່ເຂົາເຈົ້າຢູ່ສູງໆນັ້ນ ຄືຄວາມໂຊກດີອີ່ຫຍັງປະມານ. ແຕ່ຖາມວ່າຕຶກນີ້ມັນເປັນຫຍັງບໍ່? ຕຶກກໍບໍ່ເປັນຫຍັງດອກພີ່ນ້ອງ ແຕ່ມັນຂະເຍົາແຮງອີ່ຫຼີພີ່ນ້ອງ ມັນຂະເຍົາແຮງອີ່ຫຼີ. ຄິດເບິ່ງລາວຕາກຜ້າບ່າວພັນນະ ຈົນຊິລົ້ມແຫຼະພີ່ນ້ອງ ປະສົບການນາທີຊີວິດອີ່ຫຼີ ນາທີຊ່ວງນັ້ນ. ບັດນີ້ເຮົາລົງໄປຂ້າງລ່າງພີ່ນ້ອງ ເຮົາຫຼຽວໄປເບິ່ງຊຸມໂຮງແຮມແຖວລັດຊະດາ ແຖວຖະໜົນນັ້ນນະພີ່ນ້ອງ ນ້ຳສາວ່າຍນ້ຳເຂົາເຈົ້າລົ້ນລົງມາວ່າແມ່ນນ້ຳຕົກ. ຊາວບ້ານເຂົາເຈົ້າກໍຖ່າຍຮູບຢູ່ອັນນັ້ນ ຖ່າຍຄລິບຖ່າຍວິດີໂອ. ບັດນີ້ຄອນໂດຂ້າງໆ ຕຶກຂ້າງໆ ໝ່ອງບ່າວພັນຢູ່ນີ້ ເຂົາເຈົ້າກໍແລ່ນກັນລົງມາ. ບາງຄົນກໍໄດ້ແຕ່ຊຸດນອນ ບາງຄົນກໍໄດ້ແຕ່ຜ້າຖົງ ບາງຄົນກໍໄດ້ແຕ່ຜ້າເຊັດໂຕ ຄຸມໂຕລົງມາພີ່ນ້ອງ. ຄິດເບິ່ງວິນາທີນັ້ນ ຈາກໝ່ອງບ່າວພັນຢູ່ນີ້ກັບຕຶກທີ່ເຂົາກຳລັງກໍ່ສ້າງທີ່ມັນຖະຫຼົ່ມນີ້ກໍບໍ່ໄກກັນເດ້ພີ່ນ້ອງ. ຖະໜົນລັດຊະດາກັບອັນນີ້ ກັບຈະຕຸຈັກນີ້ກໍບໍ່ໄດ້ໄກກັນເດ້ພີ່ນ້ອງ. ກໍບໍ່ເຖິງ 2 ກິໂລຊ້ຳມັ້ງ ປະມານນີ້ຫັ້ນແຫຼະພີ່ນ້ອງ. ມັນກໍເລີຍຮຸນແຮງ ແຖວບ່າວພັນຢູ່ນີ້ ຄັ້ງແລກໃນຊີວິດພີ່ນ້ອງ ຕົກໃຈອີ່ຫຼີ. ບັດນີ້ອາການທີ່ມັນວິນຫົວນີ້ ທີ່ມັນມຶນຢູ່ໃນຫົວເຮົານີ້ ບ່າວພັນຫັ້ນເປັນຢູ່ເກືອບ 2 ມື້ເດ້ພີ່ນ້ອງ ເປັນຢູ່ເກືອບ 2 ມື້ ເປັນຢູ່ເກືອບ 2 ມື້ຈັ່ງຫາຍ. ມັນເປັນຄືເຮົາຈະອ້ວກຢູ່ຕະຫຼອດເວລາ ຄືອາການຂອງເຮົາເມົາຄ້າງອີ່ຫຍັງປະມານ ຄືຄົນເມົາລົດອີ່ຫຍັງປະມານນັ້ນແຫຼະພີ່ນ້ອງ ອາການນະ. ບັດນີ້ບ່າວພັນກໍໄດ້ນອນ ອັນນີ້ຄືວິທີການຮັກສາ ວິທີການແກ້ເນາະພີ່ນ້ອງ ນອນໃຫ້ມັນອີ່ມເດີພີ່ນ້ອງ. ໃຜຍັງມີອາການຕົງຈຸດນັ້ນ ເຊື່ອວ່າຫຼາຍຄົນນະມີອາການ ຫຼັງແຜ່ນດິນໄຫວໄປແລ້ວ ມັນກໍຍັງມີອາການຕົງຈຸດນັ້ນ ເພາະວ່າຕອນມັນເກີດແຜ່ນດິນໄຫວນີ້ ຫຼາຍຄົນນະມີອາການຄືຈະເປັນລົມ ຄືຈະວູບ ແລ້ວກໍມັນວິນໆຢູ່ໃນຫົວອີ່ຫຍັງປະມານນັ້ນ ມັນມຶນ ເຮັດໃຫ້ເຮົາມຶນຫົວ ເໝືອນຈະອ້ວກຈະຫຍັງອີ່ຫຍັງປະມານນັ້ນ. ພະຍາຍາມນອນໃຫ້ມັນເຕັມທີ່ເດີພີ່ນ້ອງ ນອນໃຫ້ມັນອີ່ມ ແລ້ວອາການນັ້ນມັນກໍຈະຫາຍໄປນະ. ສິ່ງທີ່ບ່າວພັນ ຕອນນີ້ກໍຖືວ່າກັບມາປົກກະຕິແລ້ວ ອາການນັ້ນກໍບໍ່ມີ. ແຕ່ວ່າສິ່ງທີ່ຍັງຫຼົງເຫຼືອກໍຄືຄວາມຫວາດລະແວງພີ່ນ້ອງ. ຄວາມຫວາດລະແວງນີ້ ມັນຍັງມີຢູ່ໃນຫົວຂອງເຮົາຢູ່ເດ້ ເພາະວ່າມັນເກີດຂຶ້ນມາກັບໂຕເຮົາເນາະ. ເຮົາຢູ່ນອນຢູ່ເທິງຕຶກສູງໆ ອີ່ຫຍັງປະມານນີ້ ຢູ່ຕຶກໃຫຍ່ໆ ອີ່ຫຍັງປະມານ ເວລາມີຄົນຮ້ອງ ຫຼືອີ່ຫຍັງສຽງດັງໆ ຫຼືວ່າມີຫຍັງຕົກສຽງດັງໆ ອີ່ຫຍັງປະມານ ເຮົາກໍຈະຕົກໃຈເດ້ພີ່ນ້ອງ ເຮົາກໍຈະຕົກໃຈ. ມັນກໍຈະເຮັດໃຫ້ເຮົານີ້ຫວາດລະແວງກັບສິ່ງທີ່ມັນເກີດ. ນີ້ແຄ່ວ່າເຮົາເຫັນ ເຮົາຢູ່ໃນເຫດການແຄ່ນີ້ເດ້ພີ່ນ້ອງ. ນັບປະສາຫຍັງພີ່ນ້ອງຊາວພະມ້າ ຫຼືວ່າພີ່ນ້ອງຄົນໄທ ທີ່ເພິ່ນຢູ່ໃນເຫດການໃຫຍ່ໆ ຕົງທີ່ວ່າຕຶກຖະຫຼົ່ມອີ່ຫຍັງປະມານນັ້ນ ອາການໜ້າຈະ ໂອ້ ບໍ່ຢາກນຶກເຖິງເນາະພີ່ນ້ອງ. ນີ້ແຄ່ເຮົາຢູ່ແບບວ່າ ແຄ່ວ່າຕຶກມັນໂຍກ ຫຼືວ່າອີ່ຫຍັງ ມັນຍັງບໍ່ທັນມີສິ່ງຂອງທີ່ມັນຕົກລົງ ແບບວ່າເປັນເສດປົງເສດປູນທີ່ມັນອັນນັ້ນເດ້ພີ່ນ້ອງ. ມັນຍັງເຮັດໃຫ້ເຮົາມີອາການໄດ້ຂະໜາດນີ້. ກະຄັ້ງແລກໃນຊີວິດເນາະພີ່ນ້ອງ ກະຄືຕັ້ງແຕ່ປີ 2000 ມາ ເຮົາກະຈະເຫັນເຫດການທີ່ເຮົາບໍ່ເຄີຍຄິດບໍ່ເຄີຍເຫັນ ເຮົາກະຈະເຫັນ. ພີ່ນ້ອງສັງເກດບໍ່? ມີແຕ່ເຫດການໃຫຍ່ໆ ເຫດການແປກໆທັງນັ້ນ. ບໍ່ວ່າຈະເປັນຕອນນັ້ນກະຄືເຂົາເຈົ້າຂັບເຄື່ອງບິນ ບິນຊົນຕຶກຢູ່ສະຫະລັດອາເມລິກາ ອັນນັ້ນກະເຫດການໃຫຍ່. ມາບັດນີ້ກະ ເຂົາເອີ້ນອີ່ຫຍັງ ຊືນາມິ ອີ່ຫຍັງ ພວກຊືນາມິ ພວກອີ່ຫຍັງປະມານນີ້ ເຂື່ອນແຕກຢູ່ທາງປະເທດລາວ ອີ່ຫຍັງປະມານນີ້. ບັດນີ້ກະມານ້ຳຖ້ວມກຸງເທບມະຫານະຄອນ ບັດນີ້ກະມາອີ່ຫຍັງ ໂຄວິດ-19 ລະບາດ ກະເຮັດໃຫ້ຄົນເສຍຊີວິດທົ່ວໂລກບັກຫຼາຍໆ ອີ່ຫຍັງປະມານນີ້ຫັ້ນແຫຼະພີ່ນ້ອງ. ບັດນີ້ມາບາດນີ້ກະຄືເຮົາມາເຈີແຜ່ນດິນໄຫວ ສິ່ງທີ່ເຮົາບໍ່ເຄີຍເຈີ ແຜ່ນດິນໄຫວ ເຄີຍເຫັນແຕ່ໃນໜັງໃນຂ່າວຕ່າງປະເທດ ອີ່ຫຍັງປະມານນີ້ ຢູ່ຕ່າງປະເທດເຂົາເຈົ້າ ເຮົາບໍ່ເຄີຍເຫັນຈັກເທື່ອ ເຮົາເຄີຍເຫັນແຕ່ໃນທີວີໃນຂ່າວອີ່ຫຍັງປະມານ ກະມາພໍ້ມາເຈີກັບເຈົ້າຂອງເອງ. ຕໍ່ໄປຈັກເປັນຫຍັງອີກພີ່ນ້ອງ ກະບໍ່ຢາກຈະໃຫ້ມັນເກີດດອກ. ຄັນໃຫ້ມັນເກີດກະໃຫ້ມັນເປັນແນວທີ່ດີໆ ກັບຊະເນາະພີ່ນ້ອງ ກະບໍ່ຢາກໃຫ້ມັນເກີດຂຶ້ນດອກ ຕໍ່ໄປກະໄດ້ ວ່າແມ່ນຫຍັງຈະເກີດຂຶ້ນ ຫຼືວ່າຫິມະຈະຕົກອີກບໍ່ບັດນີ້ແຖວບ້ານເຮົາ. ກະລະມັດລະວັງກັນເນາະພີ່ນ້ອງ. ກະຄືວ່າພັນເວົ້າຫັ້ນແຫຼະ ກະສິ່ງຂອງທີ່ມີຄ່າຕໍ່ໄປ ການໃຊ້ຊີວິດຄົນເຮົາມັນກະອາດຈະລະມັດລະວັງເພີ່ມຂຶ້ນອີກ ກະຄືສິ່ງຂອງມີຄ່າຫຍັງປະມານ ເຮົາກະຈະເກັບໄວ້ໃຫ້ມັນເປັນລະບຽບຮຽບຮ້ອຍ ໃຫ້ຮູ້ຈັກ ໃຫ້ມັນຫຍິບໄດ້ງ່າຍ ໃນຍາມທີ່ມັນເກີດເຫດສຸກເສີນ ເກີດເຫດທີ່ມັນບໍ່ຄາດຄິດຈະເກີດຂຶ້ນນະ. ຢ່າງເຊັ່ນ ແຜ່ນດິນໄຫວນີ້ ບໍ່ມີຜູ້ໃດຮູ້ເລີຍວ່າມັນຈະເກີດຂຶ້ນ ແລ້ວກະບໍ່ຕ້ອງໄປດຣາມາເຂົາເຈົ້າວ່າ ບໍ່ມີລະບົບເຕືອນພົງເຕືອນໄພອີ່ຫຍັງປະມານ ກະບໍ່ຕ້ອງໄປວ່າດຣາມາເດີພີ່ນ້ອງ. ການທີ່ເຮົາຈະມີລະບົບເຕືອນພົງເຕືອນໄພນີ້ ມັນບໍ່ແມ່ນເລື່ອງງ່າຍເດ້ ເພາະວ່າບ້ານເຮົາເມືອງເຮົານີ້ ປະເທດເຮົານີ້ ມັນບໍ່ແມ່ນວ່າມັນຈະເກີດຂຶ້ນໄດ້ຢູ່ບ່ອຍໆ ອີ່ຫຍັງປະມານນີ້ ແຜ່ນດິນໄຫວນີ້ ຈັກວ່າປີໃດຊາດໃດມັນຈະເກີດ. ເມື່ອມັນເກີດຂຶ້ນແລ້ວກະຄືເຮົາເຫັນກັນຫັ້ນແຫຼະພີ່ນ້ອງ ກະມັນເປັນປາກົດການທາງທຳມະຊາດເນາະພີ່ນ້ອງ ເຮົາກະໄປຫ້າມມັນບໍ່ໄດ້. ສຳລັບຄລິບນີ້ກະຝາກໄວ້ສ່ຳນີ້ເນາະພີ່ນ້ອງ. ຂອບຄຸນສູ່ຜູ້ສູ່ຄົນທີ່ມາຕິດຕາມ ແລະກະຮັບຊົມຄລິບບ່າວພັນເນາະ.